ສ້າງສາຫົວແລ້ວເດ້ ສາວລີເນາະ. ລວມເລີຍເອື້ອຍ ລວມເລີຍ. ລູກບໍ່ຕ້ອງຕັດຕື່ມເດີລູກເດີ. ໂອ້ ຂີ້ຫຼ້າຍແທ້ວ່າ ພໍ່ພາໄປຕັດບັກງາມ ຂີ້ຫຼ້າຍໂພດອັນນີ້. ມະຂາມ ໄປມານີ້ ສອງຄົນເດັກນ້ອຍໄປຂ້າໄກ່ນະ. ເຂົາໄປກິນໃສ? ນີ້ຕົ້ມຢູ່ຫັ້ນ ກິນສອງຄົນຫັ້ນ. ປາ ຕົ້ມບໍ່ສຸກເທື່ອ. ອ້າຍບໍ່ມີແລ້ວ ອ້າຍເກັບເບິດແລ້ວ. ສຸດຍອດ ເກັ່ງ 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 ງາມຫຼາຍ ງາມຫຼາຍ. ໂອ້ ນັ້ນນີ້ ໂອ້ ກວາດເປັນກ້ອນລະຈູດ ຈູດກໍໄດ້ເນາະ. ນີ້ ເອົາເບິ່ງ ຢ່າຊິຈູດໃຫ້ມັນແຫ້ງເດີ ຢ້ານມັນຊິປິວມາໃສ່ອັນຫຍ້າ ຢ້ານໄຟໄໝ້. ເອົາຈູດເທື່ອລະໜ້ອຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ນີ້ພີ່ນ້ອງ ຊີວິດຂອງສາວລີແຕ່ລະມື້ທີ່ໄດ້ຢູ່ ຫຼັງຈາກທີ່ອ້າຍເຟືອງກັບ ກໍໄດ້ແມ່ນລຸກມາໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ຊັກຄອກຊັກເຄື່ອງ. ໂອ້ ເປັນລະເນາະ. ບໍ່ ແທ້ຈິງລະກໍເປັນແຫຼະ ຕອນອ້າຍເຟືອງຢູ່ ອ້າຍເຟືອງເຮັດຊ່ວຍເນາະ. ຖ້ວຍກະລ້າງ ຂອງກິນກະສ້າງແຕ່ງເອງໄດ໋ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງພີ່ນ້ອງເອີຍ ກໍຖືວ່າດີແຫຼະ ການໄປຢູ່ຂອງອ້າຍເຟືອງຄັ້ງນີ້ກໍຊິແມ່ນເຮັດໃຫ້ເຂົາເຈົ້າຮູ້ຈັກເອົາວິຖີຊີວິດເອົາຕົວລອດໄດ້ພີ່ນ້ອງເອີຍ. ໂອ້ ຂໍອະໄພພີ່ນ້ອງ. ມື້ວານເພິ່ນກໍຖາມເດ້ພີ່ນ້ອງເອີຍ ມື້ໃດອ້າຍເຟືອງຊິມາ ເພິ່ນວ່າ. ອັນນັ້ນແມ່ນຟ້າເນາະ ຟ້າ ຢ່າເນາະ ເບິ່ງນີ້. ກາງຄືນກໍແຈ້ງແລ້ວເນາະ ມີອັນນັ້ນ ມີຫຍັງເກາະ ມີໄຟແລ້ວເນາະ ພີ່ນ້ອງເອີຍ ມີໄຟ. ໂອ້ ຄັກນັ້ນນີ້ນະ. ຖືວ່າມື້ວານນີ້ກໍພໍ່ຄິງກໍໄປປ່າແຫຼະພີ່ນ້ອງເອີຍ. ອາຍົງ ດີແຕ່ອາຍົງຈຸເດັກນ້ອຍບໍ່ໄປເນາະ. ເດັກນ້ອຍສອງຄົນບໍ່ໄປ ຈະໄດ້ສອນໃຫ້ເຂົາເຈົ້າຮຽນປູກຜັກປູກມີກິນກ່ອນບາດນີ້. ຄືວ່າລະ ໄກ່ມັກເຂັຍນະພີ່ນ້ອງເອີຍ ຈະໄດ້ຊອກຫຍັງມາລ້ອມຕື່ມກ່ອນ. ເຂົາເຈົ້າໄປຈິກນະ. ຊິພໍຊິກແລ້ວບໍ່ນີ້ເນາະ? ຍັງຕື່ມໜ້ອຍໜຶ່ງເນາະ. ຕື່ມໜ້ອຍໜຶ່ງ. ໂອ້ ຊິກເຂົ້າເປັນແລ້ວເດ້ພີ່ນ້ອງເອີຍ. ສ່ວນຊິກເຂົ້ານີ້ຊິໄດ້ເອົາລົງທາງເຟສບຸກພີ່ນ້ອງເນາະ ອັບເດດສາວລີເນາະ ອັບເດດວ່າ ໃຫ້ທຸກຄົນທາງເຟສບຸກເຫັນວ່າສາວລີລາວກະເປັນເດ້ພີ່ນ້ອງເອີຍເນາະ. FC ທ່ານໃດທີ່ໄດ້ຕິດຕາມທາງເຟສບຸກ ຈະເຫັນເນາະພີ່ນ້ອງເນາະ. ຜູ້ໃດຢາກເຫັນເນາະພີ່ນ້ອງເອີຍ ພາບເຄື່ອນໄຫວທີ່ວ່າແບບຣຽວທາມ ຫຼືວ່າທັນເຫດການ ກໍຢ່າລືມພີ່ນ້ອງເອີຍ ຕິດຕາມທາງເຟສບຸກອີກຊ່ອງທາງໜຶ່ງເດີ ບຸນນຳ ແພງຕະກຸນ ພີ່ນ້ອງເອີຍເນາະ ເປັນພາສາໄທ ຂຶ້ນຕົ້ນດ້ວຍບຸນນຳເນາະ ບໍໃບໄມ້ ບໍ ແລ້ວກະສະຫຼະອຸ ບໍ ພາສາໄທ ພາສາລາວເຮົາວ່າ ນອນົກເນາະ ເວັ້ນວັກ ບໍ່ແມ່ນເວັ້ນວັກ ບຸນນຳເນາະ ນອນົກ ສະຫຼະອຳ ເວັ້ນວັກ ແລ້ວກໍແພງຕະກຸນ ພີ່ນ້ອງເອີຍເນາະ. ນີ້ ຕິດຕາມ ຕອນນີ້ກະຄົນຕິດຕາມໃກ້ຈະຮອດ 200,000 ຄົນແລ້ວພີ່ນ້ອງ ທາງເຟສບຸກເນາະ. ນີ້ພີ່ນ້ອງເອີຍ ວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ຊິກເຂົ້າລຽບຮ້ອຍ ຫວີເຂົ້າພີ່ນ້ອງເອີຍ ພໍດີລົມສາຍເມື່ອກີ້. ປາໂທ້ ເຮັດຊັ້ນນະ ເອົາຫຍັງກິນຕອນເຊົ້າ? ເຮົາເບິ່ງ ບ້ານເຮົາກຽມອອກຕະຫຼາດເນາະ. ກຽມອອກຕະຫຼາດ ອອກຕະຫຼາດເອົາ ເພາະມື້ວານນີ້ໄດ້ຂາຍຢາຢູ່ 500,000 600,000 700,000 ຄືດັ່ງທີ່ຄລິບທີ່ເຫັນຫັ້ນແຫຼະພີ່ນ້ອງເອີຍ. ໃຫ້ເຮົາອອກໄປຊື້ຂອງກິນເນາະນ້ອງເນາະ. ໂດຍ. ນ້ອງຢາກກິນຫຍັງເດ? ກິນໝາກລະມຸດ. ໝາກລະມຸດ. ໂອເຄ ຊື້ໝາກລະມຸດ ແລ້ວກໍຊື້ຫຍັງແດ່? ຊື້ໝາກໄມ້. ໝາກໄມ້ ກັບຂອງກິນ. ຂອງກິນ ຂອງກິນເອົາຫຍັງຫວາ? ຂອງກິນເອົາແນວທີ່ມັນຈະບໍ່ອັນນັ້ນເນົ່າໄວ. ເອົາປາດຸກເນາະ ມາຕັກນ້ຳແຊ່ເນາະ ແຊ່ໄວ້ເຂົາເຈົ້າຕັກກິນພີ່ນ້ອງເອີຍ. ເພາະວ່າບໍ່ມີຕູ້ເຢັນເນາະ. ບໍ່ມີຕູ້ເຢັນອ້າຍ. ນັ້ນລະພີ່ນ້ອງເອີຍ. ຈັກໜ້ອຍກໍຊິກຽມອອກຕະຫຼາດກັນລະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວພວກເຮົາກໍກິນເຂົ້າກິນນ້ຳອີ່ມແລ້ວ ກຽມຊິອອກຕະຫຼາດກັນ. ໂອ້ ເກີບເດ້. ຍັງຢາກໄດ້ຊຸບ. ໂດຍໆ ອ້າຍຊື້ໃຫ້ ເພາະອ້າຍຄູນເພິ່ນມາກິນເຂົ້າກິນນ້ຳ ແລ້ວກໍທາງແມ່ເຖົ້າແພດກໍເອົາປີ້ງປາໄປໃຫ້ແລ້ວພີ່ນ້ອງເອີຍເນາະ. ກໍໄດ້ວ່າຢາກໄດ້ຢາສູບກັບອັນກະແຕັບແມ່ນບໍ່? ກະແຕັບ. ນີ້ຕຸ້ຍງາມແລ້ວເດ້ ອ້າຍຄູນເຫັນບໍ່? ໜ້າເບັ່ງອຶ້ງລຶ້ງງາມແລ້ວເດ້. ນີ້ ຜູ້ຫຼໍ່ລະ. ແລ້ວກໍຊື້ອັນແຂ້ວເດ້ ທຸແຂ້ວ. ໂອ້ ໂດຍໆ ໄມ້ສີແຂ້ວພີ່ນ້ອງເອີຍ. ຈື່ຊ່ວຍອ້າຍເດີລີເດີ ໄມ້ສີແຂ້ວເດ້ເດີ ໄມ້ສີແຂ້ວ. ໂດຍ ຈອມ ເອົາ ອີພໍ່ລົງໄປເມື່ອກີ້ບໍ່ເຫັນ ເຂົາໄປໃສ? ໄປທ່ຽວຜູ້ບ່າວຈີນແລ້ວຕິ? ອີພໍ່ເບິ່ງບ່ອນນອນບໍ່ມີໃຜຢູ່ນະ ອີມຸກກໍບໍ່ຢູ່. ໂອ້ ນອນໃນເຮືອນແມ່ອີຕິກ. ໂອ້ ຊັ້ນນະ ອີພໍ່ບໍ່ ເອົ້າ ຜູ້ໃດໄປຕັດຜົມນີ້ຕື່ມແລ້ວ? ລູກຢ່າຕັດແມ່ລູກ ອວຍກໍແມ່ ພໍຕັດຜົມໃຫ້ບັກງາມແລ້ວໄປເຮັດແນວນັ້ນ. ຕາຍ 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 ຕາຍ. ໄປ ກຽມຂຶ້ນລົດເດີ. ມີແຕ່ຢາສີແຂ້ວ ກະແຕັບ ຢາສູບ. ໂອເຄ ຊື້ເກີບແດ່. ໂດຍໆ ລູກກໍໄປນຳກັນ ໄປເລືອກເອົາ. ໄປ ໄປ ກຽມ ໄປ ພີ່ນ້ອງເອີຍ. ເດີ ອ້າຍຄູນເບິ່ງເຮືອນຖ້າເດີ. ພີ່ນ້ອງເອີຍເນາະ ດີໃຈພີ່ນ້ອງເອີຍ. ພີ່ນ້ອງ ແລ້ວແລ້ວກໍໄດ້ເດີນທາງມາຮອດນີ້ແລ້ວພີ່ນ້ອງເອີຍເນາະ. ລຸກລົງເບິ່ງນັ້ນເດີ ມາໄຂຕູ້ໃຫ້ລຸກລົງເບິ່ງນັ້ນເດີ ເປັນບໍ່? ໂອເຄ ລົງນຳແມ່ລູກ ລົງຝັ່ງນັ້ນ ຢ້ານລົດ ເພາະວ່າເງິນກໍຢູ່ນຳສາວລີລະພີ່ນ້ອງເອີຍ ກໍຊິງົບປະມານ 520,000 ແຫຼະເນາະ ເພາະວ່າມັນຂາດໄປ 200,000 ເດ້ພີ່ນ້ອງເອີຍ. ຈະເອ ສະບາຍດີ ມີປາດຸກບໍ່? ຈັກໂລນະ? ນີ້ ໂດຍ ໂດຍ ໂອເຄ ຊັ້ນເທົ່າໃດກໍເອົາ ເບິ່ງເອົາອັນ ສະໄດລູກຢາກໄດ້ຫຍັງເກາະ? ກະແຕັບ ກະແຕັບບໍ່ມີເນາະ ກະແຕັບຢູ່ຫັ້ນມີ. ເບິ່ງ ມັນມັກຕາຍໄວນະ. ແລ້ວຮອດ 2 ໂລບໍ່ຮອດຕິ? ແລ້ວບໍ່ຮອດເດີ ຢາກກິນຂະໜົມນະ. ຊັ້ນເບິ່ງ ເອົາເລີຍ ເຂົາກິນຊ່ວຍທະ ຈະໄດ້ໄປຊື້ອັນຢູ່ໂພນສະອາດໃຫ້ກ່ອນ. ນັ້ນ ໄດ້ເທົ່ານີ້ກໍເອົາກ່ອນ. ພີ່ນ້ອງ ຈັ່ງຊັ້ນເນາະ ເບິ່ງ ລູກຢາກກິນຂະໜົມນະ ໄປເລືອກເອົາ. ຂະໜົມ ພໍແຕ່ໃຫ້ເຂົາເຈົ້າກິນຊ່ວຍແກ່ຊົ່ວຄາວກ່ອນ. 9 ຂີດ. ເອົາ ເລືອກເອົາເລີຍ ແມ່ມ່ານນີ້. ອາຍົງເດ້ ໃສລູກ? ອາຍົງ ອັນນີ້ມັກກິນອັນໝີ່ ແໜ້ນຫັ້ນແຫຼະ. ເອົາຖົງນ້ອຍເອົາລູກ ບໍ່ຖ້າເອົາຖົງໃຫຍ່ແຫຼະ ຖົງໃຫຍ່ມັນນັ້ນໂພດ. ມີອັນຫົງຟູບໍ່ເອີ້ນຫຍັງ? ໂອເຄ ເອົາຕົວນີ້ເນາະ. ເອົາຖົງນ້ອຍເອົາພີ່ນ້ອງ. ຖົງໃຫຍ່ມັນ ມາແກະກ່ອນພີ່ນ້ອງ. ຕອນນີ້ສາວລີເພິ່ນກໍຊື້ແຊມພູ ຊື້ຜົງຊັກຟອກ ໂອ້ ຊື້ນ້ຳຢາປັບຜ້ານຸ້ມ ສະຫົວ ສ້າງສະຫົວແລ້ວເດ້ສາວລີເນາະ. ເອົາ ລວມເລີຍເອື້ອຍ ລວມເລີຍ. ອ້າຍຍົງກະໄດ້ຂະໜົມແລ້ວນີ້ເນາະ ໄດ້ຂະໜົມ ໄດ້ອັນນີ້ໄດ້ພີ່ນ້ອງເອີຍ. ອັນນີ້ອ້າຍຄູນ ເອົາຫຍັງຊິ ເອົາກະແຕັບເນາະ. ລູກບໍ່ຕ້ອງຕັດຕື່ມເດີລູກເດີ. ໂອ້ ຂີ້ຫຼ້າຍແທ້ວ່າ ພໍ່ພາໄປຕັດບັກງາມ ຂີ້ຫຼ້າຍໂພດອັນນີ້. ເອົາເລີຍ ເອົາເລີຍ ເລືອກເອົາເລີຍ ຄຣີມທາໜ້າ. ໂອ້ ເງິນ 500,000 ໝົດແລ້ວຕິ ນີ້ເງິນ 500,000 ນີ້. ພັດທະນາເດ້ພີ່ນ້ອງເອີຍ ຊື້ຄຣີມທາໜ້າ. ແຕ່ງໜ້າແຕ່ງຕາເລີຍເນາະ. ບໍ່ຈັກຊື້ເຄື່ອງສຳອາງ. ວັນນີ້ໄລ່ລວມເລີຍ ຖືກເທົ່າໃດ? ຈະແມ່ນ ເອົາອັນນັ້ນເດ້ ນີ້ ໂອ້ ແບບອ້າຍໃສ່ໂຕນີ້ນະ ອ້າຍກໍໃສ່ໂຕນີ້ເດ້ ເຊັ່ນດຽວກັນ. ພໍດີ 260,000. ໂດຍ 260,000 ເນາະ. ໂອ້ ເຈລີມີເງິນເຍີະ ເບິດລະແສນໄປຊະລະເນາະ. ລະແສນ. ໂດຍ ອັນນີ້ເງິນຄ່າຢາເດ້ພີ່ນ້ອງເອີຍ ໃຫ້ສາວລີເກັບກຳໄວ້ເລີຍ 100,000. ໜຶ່ງ ສອງ ຫ້າ ໂອເຄເນາະ ເຫັນບໍ່? ອັນນີ້ເອົາໄວ້ໄປຊື້ປາດຸກມື້ນີ້. ໂດຍ ມີໄປຊື້ປາດຸກ. ແມ່ນ 260,000 ຂອບໃຈເດີ ເດີ ໄປ ອັນນີ້ໄປຄົວກິນຊ່ວຍເດີ. ໄດ້ຄາບໜຶ່ງກໍອັນນັ້ນລະ ເພາະວ່າອ້າຍຊິໄປຊື້ຢູ່ບ້ານໂພນຕໍ່. ໄປ ພີ່ນ້ອງເອີຍ ຍັງກະແຕັບພີ່ນ້ອງເນາະ ຍັງກະແຕັບ. ກໍເລີຍ ໂອເຄ ຂຶ້ນເລີຍ ໂດຍ. ແລ້ວເນາະ ຍັງເທົ່າໃດ? ຍັງກະແຕັບເນາະ ບັດນີ້ເນາະ. ໂອເຄ ຍັງກະແຕັບ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ ໄປຊື້ກະແຕັບເບີດໜຶ່ງກ່ອນພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ມາຮອດນີ້ ໄປ ລົງໄປຊື້ກະແຕັບໜ້ອຍໜຶ່ງ ສາວລີ ໄປ. ຕົວເອງເປັນການເງິນເດີ ລົງໄປເດີ ໄປ ໄອ້ຍົງລົງ. ໄປທາງນັ້ນ. ເມື່ອກີ້ນີ້ເງິນໃນໄລຢູ່ 520,000 ພີ່ນ້ອງເນາະ ເພາະວ່າມື້ວານນີ້ 520,000 ລົບໃຫ້ 260,000 ຍັງເຫຼືອ 260,000. ຍັງເຄິ່ງໜຶ່ງເລີຍພີ່ນ້ອງເອີຍ. ໄປ ເອົາກະແຕັບບາດນີ້ ກະແຕັບນີ້ກະດີເດ້ ເອົາໄປຕໍ່ຍອດພີ່ນ້ອງເອີຍເນາະ ເອົາໄປຕໍ່ຍອດ ເອົາໄປຫາກິນແຕ່ລະມື້. ເອົາເລີຍ ເລືອກໂລດ ເອົາເທົ່າໃດລູກ? ມັດເທົ່າໃດເນາະ? ອັນກະແຕັບໜ້ອຍ ມັດ 40. ເອົາເລີຍລູກ ໄປ ໄປເອົາສອງມັດໄປ ໄປເອົາສອງມັດໄປ. ລືມ ບໍ່ໄດ້ຊື້ລູກເກີບ ລືມ. ໂອ້ ບັກຊື້ ຖືໂຕນີ້ກ່ອນກໍໄດ້ເນາະລູກເນາະ. ເງິນຊິໝົດແລ້ວເດ້. ເອົາຕື່ມອັນໜຶ່ງ ສອງອັນ. ເອົາໃສ່ຖົງຢາງໃຫ້ໄດ້ເນາະ ສອງອັນ. ເປັນຢູ່ 80 ເນາະ. ໂອເຄ ມາເນາະ ເອົາເງິນມາ ມານີ້ ລົບໃຫ້ 80 ພັນ ຍັງເຫຼືອ 180,000 ພີ່ນ້ອງ. ໂອ້ ຈະໄດ້ໄປຊື້ ປາ ຊື້ປາດຸກ ຍັງເຫຼືອ 180,000. ບ້າ ເອົາກະເທີນ ເອົານັ້ນແຫຼະບໍ່ ຫື? ຊື້ປາດຸກກໍໄດ້ແຕ່ຈັກໂລໜຶ່ງ ໄດ້ ເຮົາມາຊື້ກະແຕັບຕື່ມ ຕື່ມສອງອັນເລີຍເນາະ. ຕື່ມ 286 286. ເຮົາເອົາໂຕນີ້ໄປຫາກິນຕໍ່ຍອດດີກວ່າພີ່ນ້ອງເອີຍ ຊື້ກິນມັນກໍໝົດໄປ. ແລ້ວອັນຂອງອີ່ພໍ່ສອງອັນ ຂອງແນ່ນລູກ ຂອງອ້າຍຄູນອັນໜຶ່ງ ຂອງລູກອັນໜຶ່ງ ຂອງອີ່ພໍ່ສອງອັນເດີ. ນ້ອງເບິ່ງ ແບ່ງໃສ່ຖົງຢາງອັນໜຶ່ງໃຫ້ອ້າຍຕ່າງຫາກເລີຍ ນີ້ ເພາະວ່າຊິພາເຂົາເຈົ້າໄປ ຄັນວ່າເຂົາເຈົ້າໄປກໍຢ້ານມັນເສຍລ້າໆ ພີ່ນ້ອງເອີຍ. ນີ້ສະແດງ 286 16 ລົບ 80 ຕື່ມ ລົບໃຫ້ 80 ອີກ ເຫຼືອ 100,000 ກີບ 100,000 ກີບ ຈົ່ງໄວ້ພີ່ນ້ອງເອີຍເນາະ. ໂອເຄ ໂອເຄ ຂອບໃຈນ້ອງ. ນີ້ ເອົານ້ອງເບິ່ງ ເອົານີ້ເງິນນະ ໃຫ້ຈ່າຍໃຫ້. ນີ້ພີ່ນ້ອງເອີຍເນາະ ຫ້າ ຫົກ ມີບໍ່ແສນ ບໍ່ແມ່ນ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16. ໂອເຄ ແມ່ນແລ້ວເນາະ 160,000 ເນາະ ມັນ 286 ເນາະ. ໂອເຄ ຂອບໃຈນ້ອງ. ອັນນີ້ລະແມ່ນເງິນເຫຼືອແສນ ເຮົາເຫຼືອຢູ່ 100,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ອັນນີ້ເອົາໄວ້ໃຫ້ຕົ້ນໃຫ້ໂຕເດີ ເອົາໄວ້ຊື້ຫວານຊື້ຢາ ເອົາໄວ້ຂອງນ້ອງຫັ້ນ. ນະ ໄປພີ່ນ້ອງ ຊື້ບັດນີ້. ບໍ່ ບັດຄັນໝົດລະບອກອ້າຍ ອ້າຍຊິເຕີມໃຫ້. ປີໜ້າບັດໝົດຍັງຄ່ອຍມາຊື້. ອໍ ໄດ້ ໄດ້ ໄດ້. ໄປ ບັດນີ້ເມືອກ່ອນ. ໄປ ພີ່ນ້ອງເອີຍ ເຫຼືອ 100,000 ກີບ ກໍຊິກະເທີກກະເທີນເນາະ ກໍຊິແມ່ນບໍ່ໄດ້ຊື້ລະພີ່ນ້ອງເອີຍ ເພາະວ່າເອົາໂຕນີ້ໄປຕໍ່ຍອດຫາກິນເອົາ. ຊິພາເຂົາເຈົ້າໄປຫາກິນ. ຫຼັງມັດໜຶ່ງມີຈັກຫຼັງພີ່ນ້ອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຫຼັງ ສີ່ມັດ 40 ຫຼັງ. ພາເຂົາເຈົ້າໄປໃສ່ເນາະ. ໄປ ເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ໄປ ຂົນເຄື່ອງລົງ. ໂອ້ ອັນນີ້ມັນລົດອ້າຍບຸນມີແຕ່ເກົ່າຕິນີ້ ນີ້. ແລ້ວອັນກະແຕັບຫັ້ນເຮັດຈັ່ງໃດລູກ? ເອົາໄວ້ນີ້ເອົາເນາະ. ແລ້ວເບິ່ງ ເອົາແຕ່ອັນເບິ່ງ ເອົາປາດຸກ ເອົາລູກ ເອົາປາດຸກໃຫ້ກັນຄວ້າກິນຊ່ວຍເດີ. ກະແຕັບອີ່ພໍ່ເອົາໄວ້ນີ້ເອົາ. ແລ້ວເບິ່ງອັນ ນ້ອງ ອັນນີ້ນີ້ເບິ່ງ ໃຫ້ຄູນເດີ ພຸ້ນເອົາໄປປັນກັນຊະ ປັນກັນອ້າຍ ໄປ ແບ່ງມະຂາມໃຫ້ອັນແມ່ເຖົ້າແພດກິນໜ້ອຍໜຶ່ງເດີ ຢູ່ຕົ້ນລາວ. ໂອ້ ອັນນີ້ໝາກງາ. ສາວລີແບ່ງໝາກຂາມໃຫ້ອັນນັ້ນໜ້ອຍໜຶ່ງ. ຢ່າລູກ ອາຍົງ ບາດນີ້ອີ່ພໍ່ຊິພາໄປໃສ່ກະແຕັບເອົາເດີ. ອ້າຍຄູນ ປິດເພງແດ່ ປິດເພງແດ່ເດີ. ມະຂາມ ໄປ ມານີ້ ເອົາຢາສູບໄປອັນປັນໃຫ້ອັນອ້າຍຄູນໄດ໋. ຂໍໃຫ້ຕັດເທື່ອລະໜ້ອຍພີ່ນ້ອງເອີຍ ຕັດບາດດຽວມັນກໍບໍ່ໄດ້. ປາໂທ້ ນັ້ນເດີ ອັນພາກັນຕົ້ມປາດຸກກິນເດີ. ໂອ້ ເບິ່ງແມ່ ລືມກັອກອັນນັ້ນເດ້ ເນີ ເບິ່ງເອົາມາໃຫ້ດູ. ບໍ່ມາ ອ້າຍແປ້ງຮະ ເນີ ອັນໂຕບໍ່ໄດ້ໃສ່ເທື່ອນະ. ໂອ້ ແມ່ນຫວາ ເປັນຈັ່ງໃດສາວຕິກ? ນີ້ອ້າຍຊື້ປາດຸກມາຄວ້າກິນ. ໂອ້ ກິນອ້ອຍແລ້ວນີ້ ກິນອ້ອຍແລ້ວ. ຄືນນີ້ສອງຄົນເດັກນ້ອຍໄປຂ້າໄກ່ນະ. ເຂົາໄປກິນໃສ? ນີ້ຕົ້ມຢູ່ຫັ້ນ. ກິນສອງຄົນຫັ້ນ. ປາ ຕົ້ມບໍ່ສຸກເທື່ອ. ຂ້າມື້ຄືນນີ້. ມື້ຄືນນີ້ ບໍ່ແມ່ນນ້ອງໄປຂ້າ. ມື້ຄືນນີ້ ອີມຸກ ອີຈອມ ອີຍົງນີ້. ແຕ່ດຽວນີ້ບໍ່ທັນໄດ້ກິນເທື່ອ. ບໍ່ກິນເທື່ອ ຕົ້ມເຂົ້າບໍ່ສຸກ. ໂອ້ ຊັ້ນກະກິນໄກ່ແດ່ ແລ້ວກະຕອນແລງມານີ້ບອກເຂົາເດີ ຢ່າ ມານີ້ບໍ່ອັນ ຂ້າກິນດົນຫຼາຍ ມື້ໜຶ່ງໝົດລະ ຈົ່ງໄວ້ບັດນີ້ເດີ. ຈົ່ງໄວ້ ມື້ໜຶ່ງອີມັດນະ. ບັດເຮົາເຮັດມັດຄອກມັດຄວັນ ມັນບໍ່ມີໄກ່ເນາະ. ບໍ່ມີໄກ່. ບອກ ພາກັນ ເຈົ້າຕົ້ມກໍຕົ້ມນຳນ້ອງນີ້ ຕົ້ມບໍ່ເປັນຫວາ. ແຕກແນັດແນັດ ນຶກວ່າຕົ້ມແລ້ວ. ເບິ່ງເອົາໂທລະສັບມາໃຫ້ອ້າຍເບິ່ງ. ນ້ອງມຸກ ເອົາໂທລະສັບເອົາໃຫ້ອ້າຍເຕີມ ແຕກແນັດ. ເອົາໄປເລີຍ ເອົາ ເອົາຫຼາຍກໍ ຢ່າຕັດຫຼາຍລູກ ຕັດເທື່ອລະໜ້ອຍ ເອົາ ຕັດຫຼາຍມັນກໍໝົດລູກເອີຍ. ຕັດເອົາອັນດຽວນີ້ກໍພໍ ຍັງຕັດເອົາສອງອັນເຮັດຫຍັງ. ນ້ອງໃຫ້ກໍຕັດເອົາສອງອັນພໍແລ້ວເດີ. ເອົາໄວ້ມັນໃຫຍ່ເດ້ເນາະ. ເອົາໄວ້ຍາວໆກ່ອນ. ໂອ້ຍ ໄປເອົາໂທລະສັບເອົາໃຫ້. ມາເອົາໂທລະສັບມາ ອີ່ພໍ່ຊິເຕີມເນັດໃຫ້. ອ້າຍຄູນ ກະແຕັບມັນ ອ້າຍຍັງຊິຕັດແປງດີໆ ແລ້ວບັດນັ້ນເຮົາພາກັນໄປນອນປ່ານຳກັນເນາະ. ເຮົາໄປນອນເຊີນຳກັນ ມີອ້າຍຍົງ ມີອ້າຍຄູນ ມີອ້າຍນຳເນາະ. ໄປເຊີນນຳກັນເນາະ. ໄດ້ມາແລ້ວເຮົາມາຍ່າງ ແລ້ວມາໃຫ້ຜູ້ເຖົ້າຜູ້ແກ່ກິນເນາະ. ນ້ອງຕິກ ມາແມ່ ມາເອົາຢາສູບ. ເອົາ ແມ່ນແຫຼະ ແນ່ ແຕ່ລະເຮືອນພາກັນກວາດອອກ ແລ້ວຈູດເຮືອນໃຜເຮືອນມັນໃຫ້ສະອາດເດີ. ຍົກກວາດມີບໍ່? ມີບໍ່? ຊິໄປເອົາຍົກກວາດໃຫ້ກ່ອນ. ອ້າຍຄູນງາມແລ້ວເນາະ ເຮືອນອ້າຍຄູນ. ແລ້ວຍັງຕີອັນ ຍັງຕີມີຫັ້ນ ຍັງບໍ່ກວາດ. ສາວລີ ສາວລີກໍບໍ່ງາມດີເທື່ອເນາະ. ໄປກວາດມາຕື່ມເອົາ. ເກັບພະຍາງນີ້ ແມ່ນໝົດກ່ອນ. ໂອ້ ສຸດ ອ້າຍບໍ່ມີແລ້ວ ອ້າຍເກັບເບິດແລ້ວ. ສຸດຍອດ ເກັ່ງໆໆໆ ງາມຫຼາຍ ງາມຫຼາຍ. ໂອ້ ນັ້ນນີ້ ໂອ້. ອັນເກັບພະຍາງແມ່ນແລ້ວກໍກວາດ. ກວາດເປັນກ້ອນລະຈູດ ຈູດກໍໄດ້ເນາະ. ນີ້ ເອົາເບິ່ງ ຢ່າຊິຈູດໃຫ້ມັນແຫ້ງເດີ ຢ້ານມັນຊິປິວມາໃສ່ອັນຫຍ້າ ຢ້ານໄຟໄໝ້. ເອົາຈູດເທື່ອລະໜ້ອຍ. ເບິ່ງເນາະ ໄດ້ ພີ່ນ້ອງເອີຍເນາະ ກໍຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ. 10,000.